ເຫັນພະພຸດທະຮູບ ມາເຫັນສະຖານທີ່ນີ້ ໂອ້ຍ ເປັນຕາໜ້າເຫຼື້ອມໃສ ເປັນຕາເຄົາລົບໃນສັດທາພໍ່ແມ່ຄູບາອາຈານ ເພິ່ນຜູກສິ່ງທີ່ເອີ້ນວ່າກໍ່ໄວ້ໃຫ້ລູກໃຫ້ຫຼານ ປູທາງໄວ້ໃຫ້ພາລູກພາຫຼານ ເພື່ອໄດ້ປະຕິບັດອີກນີ້ ເພິ່ນໄດ້ມາສ້າງກຸດໄວ້ໃຫ້ນີ້ ເປັນສະຖານທີ່ພັກພິງພາວະນາບ່ອນເກົ່າຂອງຄູບາອາຈານເພິ່ນ. ນີ້ມີພະພຸດທະຮູບອີກນີ້ ງອຍຢູ່ເທິງຫີນນີ້ ໂອ້ ໜ້າອັດສະຈັນອີ່ຫຼີ. ຈັ່ງວ່ານີ້ແຫຼະ ເປັນສະຖານທີ່ອັນຄົນເຮົາມອງຂ້າມເນາະ ຄົນເຮົາບໍ່ໃຫ້ຄວາມສຳຄັນ ຄົນເຮົາເອົາແຕ່ສິ່ງທີ່ກິເລດນຳໜ້າ ສິ່ງທີ່ນີ້ກໍມອງຂ້າມ ຄືບໍ່ໃຫ້ຄວາມສຳຄັນ ແລ້ວປະໃຫ້ກຸດຮ້າງ ປະໃຫ້ຈັ່ງຊັ້ນຈັ່ງຊີ້ ບໍ່ມີຄົນມາດູແລຮັກສາ ບໍ່ມີຄົນມາປັດກວາດເຊັດຖູ ມາສ້ອມມາແປງ ບົວລະບັດ ຮື້ຟື້ນສ້າງໃໝ່ບໍ່ມີ. ສະນັ້ນ ເຈົ້າຍັງໜຸ່ມຍັງນ້ອຍ ລຸ້ນສືບທອດມາຮັກສາໄວ້ເດີ ຍິນບໍ່? ເປັນກຳລັງໃຈ ເປັນກຳລັງສົງ ເປັນກຳລັງຄູບາອາຈານ. ຄັນບໍ່ມີລຸ້ນເຮົານີ້ ຜູ້ໃດຊິມາສືບຕໍ່ນີ້? ນີ້ລຸ້ນຄູບາອາຈານເພິ່ນກໍຖິ້ມຊາກພັງປະໄວ້ ໄດ້ແຕ່ສ່ຳນີ້ ຍິນບໍ່? ຈັ່ງວ່າພະພຸດທະສາສະໜາຈະຍືນຍາວ ກໍຕໍ່ພວກເຮົາທຸກຄົນ ເປັນແຮງຜັກດັນ ເປັນແຮງກາຍແຮງໃຈຊ່ວຍກັນ ໃຫ້ສາສະໜາຍືນຍົງໄປຈົນຮອດ 5000 ກວ່າປີເນາະ. ສະນັ້ນເຮົາຢ່າເລີຍ ຢ່າຖິ້ມທານສິນພາວະນາ ສາສະໜາແທ້ຄືໃຈຄົນ ຖ້າໃຈຄົນມີຫິລິໂອດຕັບປະ ຖ້າໃຈຄົນເກງກົວຕໍ່ບາບ ບໍ່ເຮັດບາບແລ້ວ ສາສະໜາມັນຈະຢູ່ໃນໃຈຄົນເອງເນາະ. ມື້ນີ້ກໍອະນຸໂມທະນາສາທຸນຳກັນເດີ. ໄປຫາປາກົດ.